ປາດ ສຸດປັງ ບອດນົກກັບອະອາຍເປີດຕົວສິນຄ້າໃໝ່ ມີແຕ່ຄົນແຫ່ເຂົ້າໄປຂໍຈັບຈອງ ແລະ ກໍຂໍຊື້ໄປເປັນຂອງທີ່ລະລຶກ. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັນຄລິບນີ້ ຂໍເອົາເລື່ອງລາວຂອງພໍ່ຈາກັບອະອາຍມາເລົ່າສູ່ຟັງກັນແລ້ວກັນ. ຕົກມາປີນີ້ມີຫຼາຍສິ່ງຫຼາຍຢ່າງທີ່ມັນປ່ຽນແປງໄປ ດ້ວຍຄວາມວ່າສຽງວິຫົກມີກະແສຊື່ສຽງໂດ່ງດັງໄປໜ້າ ດ້ວຍຄວາມວ່າກະແສຂອງນ້ອງອະອາຍຂອງບອດນົກ ພົງສະກອນ ກະກຳລັງມີກະແສໃນຊ່ວງປີນີ້ ມັນກະເລີຍເຖິງເວລານາທີທີ່ຈະສ້າງຜະລິດຕະພັນທີ່ກ່ຽວຂ້ອງກັບພໍ່ລູກຄູ່ບຸນ ມັນກະເລີຍເຮັດໃຫ້ໄດ້ເຫັນວ່າໃນຊ່ວງນີ້ບອດນົກຂະຫຍັບຂະເຍື່ອນ ບໍ່ວ່າຈະຜະລິດເສື້ອຄູ່ ບໍ່ວ່າຈະຜະລິດແກ້ວນ້ຳທີ່ມີຮູບຄູ່ຂອງພໍ່ລູກຄູ່ບຸນ. ທັກທາຍສະບາຍດີ ຄລິບນີ້ເນາະ FC ແຟນຄລັບອະອາຍ FC ແຟນຄລັບນົກ ພົງສະກອນ ແຫ່ງວົງສຽງວິຫົກ ມາບອກມາກ່າວຂໍ້ມູນໃໝ່ໆ ໃຫ້ກັບ FC ໄດ້ຮັບໄດ້ຮູ້ກັນ ພ້ອມພຽງຮຽງໜ້າໝົດສູ່ຜູ້ສູ່ຄົນ ເພື່ອ FC ແຟນຄລັບຢູ່ທາງຝັ່ງລາວທີ່ຍັງບໍ່ທັນໄດ້ຮູ້ເຖິງການເຄື່ອນໄຫວ. ຄລິບກ່ອນໜ້ານັ້ນ ມື້ສອງມື້ ຂ້ອຍກໍເຄີຍເຮັດຄລິບເຮັດຂ່າວແລ້ວວ່າ ພໍ່ນົກ ພົງສະກອນ ກັບອະອາຍ ໄດ້ພາກັນເຮັດເສື້ອຄູ່ຂອງພໍ່ລູກຄູ່ບຸນອອກມາ ແຕ່ບໍ່ຄິດບໍ່ຝັນວ່າຈະເຮັດຜະລິດຕະພັນອີກອັນໜຶ່ງຂຶ້ນມາ ນັ້ນກໍຄືແກ້ວນ້ຳ ບ້ານເຮົາກໍເອີ້ນວ່າຈອກເນາະ ຈອກຮັກສາຄວາມເຢັນນັ້ນເອງ ທ່ານຜູ້ຊົມ FC ແຟນຄລັບເອີຍ ເນາະ ທຸກຄົນ ກະຖືວ່າເປັນແນວຄິດທີ່ດີ ເຖິງເວລານາທີແລ້ວ ທັງບອດນົກອອກມາໂພສບໍ່ກີ່ເທົ່າໃດຊົ່ວໂມງນະ ຄົນເຂົ້າມາສະແດງຄວາມສົນໃຈ ປາດໂທ້ ທຸກຄົນ ກົດໄລ້ນະ 1,400 ຄັ້ງ 1,400 ຄັ້ງ ມັນບໍ່ແມ່ນທຳມະດາເດ້ ແລ້ວກໍກົດແຊ 20-30 ຄັ້ງ ທີ່ສຳຄັນຄອມເມັນ ປາ ມີແຕ່ຜູ້ຢາກໄດ້ ມີແຕ່ຜູ້ທີ່ຊື້ໄປແລ້ວກໍຖ່າຍຮູບມາຄອມເມັນ ຜູ້ທີ່ຍັງບໍ່ທັນຊື້ກໍຂໍຊື້ ໂທ້ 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 ດ້ວຍຄວາມວ່າກະແສທີ່ມັນມາແຮງໃນປີນີ້ ປະຕິເສດບໍ່ໄດ້ເລີຍເນາະ ຜູ້ໃດຕິດຕາມແວດວົງການໝໍລຳກໍຄົງຈະໄດ້ຮູ້ແລ້ວລະ ວ່າອິດທິພົນຂອງພໍ່ລູກຄູ່ບຸນຄູ່ນີ້ ມັນໄດ້ແຊກຊຶມເນາະ ໃນສ່ວນແບ່ງຂອງການຕະຫຼາດຂອງໝໍລຳໄປຮຽບຮ້ອຍແລ້ວ. ເມື່ອກ່ອນນີ້ນະທຸກຄົນ ກວ່າຈະມາເປັນວົງສຽງວິຫົກທຸກມື້ນີ້ ມັນບໍ່ແມ່ນທຳມະດາ ສ້າງວົງຂຶ້ນມານະ ປີສອງປີແລກນີ້ຕ້ອງໄດ້ຍອມຂາດທຶນໃນບາງວົງໃດ ບໍ່ແມ່ນວ່າສ້າງປຶບເຈົ້າຈະໄດ້ກຳໄລເລີຍ ຕ້ອງຍອມຂາດທຶນໃນປີແລກ ປີສອງ ປີສາມ ຈຶ່ງຈະເລີ່ມຟື້ນໂຕ. ໃຜບໍ່ມີທຶນສຳຮອງນີ້ກໍຖືວ່າມີໂອກາດຄວາມສ່ຽງທີ່ຈະຍຸບວົງໄດ້ພາຍໃນ 2 ປີ. ແຕ່ວ່າສຽງວິຫົກປະຄັບປະຄອງມາໄດ້ ກວ່າຈະຟື້ນໂຕໄດ້ກໍບໍ່ທຳມະດາ ກວ່າຈະມາຢືນຢູ່ຈຸດນີ້ໄດ້ບໍ່ທຳມະດາເນາະ ຕ້ອງໄດ້ອົດທົນອົດກັ້ນ ບໍ່ແມ່ນວ່າທຸກຄົນເຮັດແລ້ວຈະປະສົບຜົນສຳເລັດ. ແຕ່ວ່ານົກ ພົງສະກອນ ເຮັດໄດ້ ອາຍຸ 30 ຕົ້ນໆ ແຕ່ສາມາດເຮັດໄດ້ປະສົບຜົນສຳເລັດ. ຊ້ຳບໍ່ໜຳມີລູກສາວມາເສີມທັບ ກະກາຍເປັນລູກສາວຫົວແກ້ວຫົວແຫວນ ກາຍເປັນຊັບສົມບັດອັນລ້ຳຄ່າຂອງສຽງວິຫົກ ມາສ້າງມູນລະຄ່າເພີ່ມໃຫ້. ຈາກເມື່ອກ່ອນນີ້ສິນຄ້າເຫຼົ່ານີ້ກໍບໍ່ມີ ປັດຈຸບັນນີ້ສາມາດຕີເປັນມູນຄ່າສິນຄ້າໄດ້. ເຫັນບໍ່ ຖ້າໂດ່ງຖ້າດັງໄປ ມັນບໍ່ໄດ້ ລາຍຮັບນີ້ມັນບໍ່ໄດ້ແຕ່ສະເພາະຄົນມາຈ້າງວົງໃດ໋. ມັນຈະມີໝວກ ຈະມີເສື້ອຜ້າໜ້າຜົມ ເຂັມຂອກເຂັມຂັດ ສິນຄ້າທີ່ລະລຶກ ເປັນແກ້ວນອກແກ້ວນ້ຳ ກະໂປງກະເປົາ ມັນຈະຕາມມາ ມັນຈະເປັນມູນລະຄ່າເພີ່ມ ເຂົາເອີ້ນນະ. ເນ ຈາກເດີມຈະໄດ້ແຕ່ການຈ້າງການຈ້າງງານ ໄດ້ມາອີກຕື່ມ ເສື້ອຜ້າໜ້າຜົມ ຂອງທີ່ລະລຶກ ໂອ້ຍ ອຶກກະທຶກຄຶກໂຄມ. ຄະແນນແຕ່ FC ແຟນຄລັບນ້ອງອາອາຍ ພາກັນສະໜັບສະໜູນ ກົດໄລກົດແຊຂ່າວໆກ່ຽວກັບອາອາຍໃຫ້ມັນດັງຂຶ້ນໄປໜ້າຕິກໆແມ ຍິ່ງຈະສ້າງມູນລະຄ່າເພີ່ມຂຶ້ນອີກ. ແຮງວ່ານ້ອງເປັນຄົນອາຍຸນ້ອຍ ເປັນໝໍລຳອາຍຸນ້ອຍ ຍັງຊິມີໂອກາດອີກ 5 ປີ 10 ປີ ເຜີໆອາດຈະໄດ້ເປັນລາຊະນີຂອງວົງການໝໍລຳກໍເປັນໄປໄດ້. ຫຼັງຈາກທີ່ໂພສໄປບໍ່ພໍເທົ່າໃດ FC ແຟນຄລັບຫຼັ່ງໄຫຼກັນເຂົ້າມາຈັບມາຈອງ. ຄົນນີ້ເພິ່ນກໍບອກວ່າ ແມ່ຮັບເຊື້ອແລ້ວຄ່ະ ຕອນນີ້ລໍແກ້ວຄ່ະ. ປາໂທ້ ຊື້ເຊື້ອໄປແລ້ວ ຍັງຊິຊື້ແກ້ວນ້ຳອີກຕື່ມ. ມີເກັບປາຍທາງບໍ່? ແມ່ຢາກໄດ້ຢູ່ລູກ. ແມ່ຈະສັ່ງສັກໃບຮູບຄູ່ ພໍ່ຈາລູກຈາ ຕອບແມ່ແດ່ ວ່າຊັ້ນ. ພໍ່ຈາລູກຈາ ໜ້າຮັກຄັບ ບອສນົກ ວ່າຊັ້ນເດ. ຄົນນີ້ກໍບອກວ່າ ສວຍມາກ ວ່າຊັ້ນເດ. ໄດ້ຮັບເຊື້ອແລ້ວ ລໍແກ້ວ. ປາໂທ້ ຊື້ທັງເຊື້ອ ຊື້ທັງແກ້ວ. ຢາກໄດ້ລາຄາເທົ່າໃດຄະ ວ່າຊັ້ນເດ. ວ້າວ ສວຍມາກ ຢາກໄດ້ຈັງ ສັ່ງຍັງໄງຄະ ວ່ານີ້. ຢາກໄດ້ຈ້າ ສວຍ ໜ້າຮັກ ຢາກໄດ້ຄ່ະ ຂາຍຫຼືແຈກ ໃບເທົ່າໄຫຮ່ຄະ? ຂາຍເດີທຸກຄົນ. ຢາກໄດ້ຄ່ະ ແຕ່ຟຣີໄດ້ໄໝຄະ? ເພັດບູລີຄ່ະ. ເຂົາເຈົ້າລົງທຶນເດີ ແມ່ຕ້ອງໄດ້ຊື້ເອົາເດີ. ເສື້ອກໍປະມານ 350 ຍັງແກ້ວກໍເທົ່າໃດບໍ່ຮູ້ເດີ. ຢາກໄດ້ເສື້ອຄ່ະ ມີອີກໄໝຄະ? ເສື້ອໄດ້ຍິນວ່າມີແຕ່ 110 ໂຕເດີ ຜູ້ໃດສັ່ງຊ້າກໍຄົງຈະໝົດແລ້ວ. ແມ່ຢາກໄດ້ແກ້ວ ແຕ່ຍັງບໍ່ໄດ້ກັບໄທເລີຍ ບໍ່ຮູ້ຈະສັ່ງແນວໃດ. ໂອ້ຍເນາະ ຍັງຢູ່ຕ່າງປະເທດຢູ່. ແມ່ສັ່ງເສື້ອໄປແລ້ວ ຈະໄດ້ຮັບຮຽບຮ້ອຍແລ້ວ ສວຍມາກຄ່ະ. ແມ່ໄດ້ຮັບເສື້ອແລ້ວຄັບ ວ່າຊັ້ນເດ. ສວຍມາກ ຜ້ານຸ້ມໃສ່ສະບາຍ ວ່າຊັ້ນ. ໂອ້ຍ ສວຍມາກຄ່ະ ຕົວເລັກ ໜ້າຮັກ ວ່າຊັ້ນເດ. ເທົ່າໄຫຮ່ ລາຄາເທົ່າໄຫຮ່ຈ໊ະ? ສັ່ງເສື້ອໂອນຮຽບຮ້ອຍຄ່ະ ວ່າຊັ້ນເດ. ສວຍ ຢາກໄດ້ຄັບບອສ ຢາກໄດ້ ສົນໃຈ ວ່າຊັ້ນເດ. ຊື້ຮຽບຮ້ອຍຈ້າ ໜ້າຮັກສຸດເລີຍຄ່ະ ວ່າຊັ້ນ. ຢາກໄດ້ແກ້ວຈ້າ. ປາ ທ່ານຜູ້ຊົມ ຄົນນີ້ກໍບອກວ່າໄດ້ລະເດີ ໄດ້ຮັບເສື້ອແລ້ວ. ປາໂທ້ ພວກເຈົ້າ ບໍ່ເຫຼືອໃຫ້ພີ່ນ້ອງທາງຝັ່ງວຽງຈັນໄດ້ບໍ່? ທັງເສື້ອທັງແກ້ວກໍໄດ້. ອັນນີ້ແຫຼະເຂົາວ່ານະ ຄວາມໂດ່ງຄວາມດັງ ເຮັດອີ່ຫຍັງຂຶ້ນມາ ມັນກະຂາຍດິບຂາຍດີພາຍໃນຂ້າມຄືນ ທ່ານຜູ້ຊົມເອີຍ. ຂໍໃຫ້ທຸກຄົນກົດໄລກົດແຊ. ໃຜເປັນ FC ອ້າຍ FC ພໍ່ນົກ ພົງສະກອນ FC ສຽງວິຫົກ ກົດໄລກົດແຊ ກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜແນ່ຊື້ໄປ ໃຫ້ປະກອບຄຳຄິດຄຳເຫັນສະເໜີໂຕມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.